ມື້ນີ້ຈະພາມາເປີດບັນຊີເທຣດດ້ວຍຂັ້ນຕອນງ່າຍໆ. ຂັ້ນຕອນທຳອິດໃຫ້ເຮົາຄລິກລິ້ງສະໝັກເຂົ້າໄປເລີຍ. ຫຼັງຈາກນັ້ນເຮົາຈະມາພົບກັບໜ້າຕ່າງນີ້. ສຳລັບໜ້າຕ່າງນີ້ເຮົາປ້ອນຂໍ້ມູນສ່ວນໂຕຂອງເຮົາເຂົ້າໄປ. ສຳລັບຫ້ອງທຳອິດແມ່ນໃຫ້ເຮົາໃສ່ຈີເມວ, ຫ້ອງທີສອງໃສ່ສ້າງລະຫັດຜ່ານແປດໂຕຂຶ້ນໄປ ແລະ ຫ້ອງທີສາມໃສ່ຊື່. ສຳລັບຫ້ອງສຸດທ້າຍ ເວລາທີ່ເຮົາຄລິກລິ້ງເຂົ້າມາກໍຈະໂຊຂຶ້ນມາອັດຕະໂນມັດເລີຍ, ບໍ່ປ່ຽນກໍໄດ້. ຫຼັງຈາກທີ່ເຮົາປ້ອນຂໍ້ມູນສຳເລັດແລ້ວ ໃຫ້ເຮົາກົດຄລິກສະໝັກໄດ້ເລີຍ. ຂັ້ນຕອນນີ້ເປັນການບັນທຶກລະຫັດຜ່ານ, ເຮົາຈະບັນທຶກຫຼືບໍ່ກໍໄດ້. ຫຼັງຈາກນັ້ນໃຫ້ເຮົາເຂົ້າໄປທີ່ແອັບຈີເມວ. ຫຼັງຈາກທີ່ຄລິກເຂົ້າໄປຈີເມວແລ້ວ ກໍຈະມີຂໍ້ຄວາມໂຊຂຶ້ນມາ ໃຫ້ເຮົາຄລິກເຂົ້າໄປໜຶ່ງຄັ້ງ. ແລ້ວຫຼັງຈາກນັ້ນໃຫ້ເຮົາທຳການກົດ Activate Now ແລະ ກໍຈະມີໜ້າຕ່າງນີ້ໂຊຂຶ້ນມາ ໃຫ້ເຮົາເລືອກເປີດຜ່ານຕົວໃດກໍໄດ້ ກູເກີນ ຫຼື ກູເກີນໂຄຣມກໍໄດ້ ແລະ ກໍລໍຖ້າ. ອັນນີ້ກໍຖືວ່າສຳເລັດໃນຂັ້ນຕອນການຕິດຕັ້ງ ແລະ ໃຫ້ເຮົາກົດຂ້ອຍຕີນກາອອກ ແລ້ວກໍກົດເຂົ້າສູ່ລະບົບ ແລະ ໃຫ້ເຮົາປ້ອນຈີເມວ ແລະ ລະຫັດຜ່ານ ແລະ ກົດເຂົ້າສູ່ລະບົບ. ພຽງສ່ຳນີ້ກໍຖືວ່າສຳເລັດໃນຂັ້ນຕອນການສະໝັກບັນຊີເທຣດ ຫຼື ເປີດບັນຊີເທຣດ. ວິທີການປ່ຽນພາສາໃຫ້ເປັນພາສາໄທ ໃຫ້ເຮົາຄລິກເຂົ້າໄປທີ່ສາມຂີດ ເລື່ອນລົງມາຈ້ຳ ແລະ ກົດໄປທີ່ຕັ້ງຄ່າ. ຫຼັງຈາກນັ້ນໃຫ້ເຮົາກົດປ່ຽນເປັນພາສາໄທ. ພຽງສ່ຳນີ້ກໍສຳເລັດໃນຂັ້ນຕອນການປ່ຽນພາສາໃນລະບົບ. ແລະ ຕໍ່ໄປກໍຈະເປັນຂັ້ນຕອນການ KYC ຫຼື ຢືນຢັນຕົວຕົນ. ໃຫ້ເຮົາຄລິກເຂົ້າໄປທີ່ຊື່ຂອງຕົວເອງ ແລ້ວຫຼັງຈາກນັ້ນໃຫ້ເຮົາເລື່ອນລົງມາ ແລ້ວເຮົາຈະເຫັນຄຳວ່າການຢືນຢັນຕົວຕົນ ໃຫ້ເຮົາກົດຢືນຢັນດຽວນີ້. ສຳລັບຫ້ອງທຳອິດຈະເປັນປະເທດ ໃຫ້ເຮົາເລືອກໃຊ້ເປັນຫວຽດນາມ. ເຮົາສາມາດເລືອກພິມຄົ້ນຫາ ຫຼື ຈະເລື່ອນຫາກໍໄດ້ ແລ້ວກໍໃຫ້ເຮົາໃສ່ຊື່, ນາມສະກຸນ, ຫ້ອງສຸດທ້າຍກໍຈະເປັນເລກບັດປະຈຳໂຕ. ປ້ອນຂໍ້ມູນສຳເລັດແລ້ວ ໃຫ້ເຮົາຄລິກຂັ້ນຕອນຕໍ່ໄປ ແລະ ເຮົາກໍຈະມາພົບກັບໜ້ານີ້. ໜ້ານີ້ກໍຄືໃຫ້ເຮົາເພີ່ມໜ້າບັດ ແລ້ວກໍຫຼັງບັດ. ຫຼັງຈາກທີ່ເຮົາເພີ່ມສຳເລັດແລ້ວ ໃຫ້ເຮົາກົດສົ່ງໄດ້ເລີຍ ແລະ ກໍລໍໃຫ້ລະບົບອະນຸມັດແປັບໜຶ່ງ. ພຽງສ່ຳນີ້ກໍຖືວ່າສຳເລັດໃນຂັ້ນຕອນການຢືນຢັນຕົວຕົນ. ມາຂັ້ນຕອນນີ້ເຮົາຈະມາຂັ້ນຕອນການສ້າງລະຫັດ 2FA. ໃຫ້ເຮົາກົດເປີດລະຫັດ 2FA ໄປໜຶ່ງຄັ້ງ ແລະ ເຮົາກໍຈະມາເຈີໜ້ານີ້ເນາະ. ຕົວນີ້ກໍຄືໃຫ້ເຮົາໄປໂຫຼດແອັບ 2FA ຫຼືວ່າແອັບ Authen ເຂົ້າມາກ່ອນ. ຖ້າໃຜຍັງບໍ່ມີກະໄປໂຫຼດມາ. ກົດເປີດແອັບເຂົ້າໄປໜຶ່ງຄັ້ງ ແລະ ເຮົາຈະມາພົບກັບໜ້າຕ່າງນີ້. ຫຼັງຈາກນັ້ນໃຫ້ເຮົາກົດໄປທີ່ໝາຍບວກຢູ່ດ້ານລຸ່ມ ແລ້ວກົດປ້ອນຄີການຕັ້ງຄ່າ. ສຳລັບຊື່ບັນຊີແມ່ນໃຫ້ເຮົາໃສ່ຊື່ເຮົາ ຫຼືວ່າຊື່ຫຍັງກໍໄດ້ເນາະ ແລະ ລະຫັດຂອງຄຸນແມ່ນໃຫ້ເຮົາມາຄັດລອກເອົາກຸນແຈສຳຮອງຢູ່ໃນແພລດຟອມນີ້ ແລ້ວເອົາໄປວາງໃນລະຫັດຂອງຄຸນໃນແອັບ 2FA ວາງຕາມນີ້ໄດ້ເລີຍ ແລະ ກົດເພີ່ມ ແລະ ເຮົາກໍຈະໄດ້ເລກລະຫັດ 2FA. ແລ້ວໃຫ້ເຮົາກັບໄປທີ່ແພລດຟອມອີກໜຶ່ງຄັ້ງ. ໂຕນີ້ຈະເປັນຂັ້ນຕອນການປ້ອນຂໍ້ມູນ. ຫ້ອງທຳອິດໃຫ້ເຮົາໃສ່ລະຫັດຜ່ານ. ລະຫັດຜ່ານໂຕນີ້ຈະເປັນລະຫັດຜ່ານທີ່ເຮົາສະໝັກ, ລະຫັດຜ່ານທີ່ເຮົາລັອກອິນເຂົ້າ. ຂັ້ນຕອນຕໍ່ໄປໃຫ້ເຮົາກົດສົ່ງລະຫັດ ແລ້ວໃຫ້ເຮົາເຂົ້າໄປທີ່ແອັບຈີເມວອີກໜຶ່ງຄັ້ງ ແລະ ກໍຈະມີຂໍ້ຄວາມສົ່ງໂຄດ ຫຼືວ່າສົ່ງລະຫັດເຂົ້າມາໃຫ້ເນາະ. ໃຫ້ເຮົາຄລິກເຂົ້າໄປ ແລະ ໃຫ້ເຮົາຄັດລອກເອົາລະຫັດໂຕນີ້ໄປວາງໃສ່ໄດ້ເລີຍ. ຫຼັງຈາກເຮົາວາງສຳເລັດແລ້ວ ໃຫ້ເຮົາເຂົ້າໄປທີ່ແອັບ 2FA ແລ້ວກໍຄັດລອກເອົາຕົວເລກໃນແອັບ 2FA ເນາະ ມາວາງໃສ່ໃນຫ້ອງຂອງລະຫັດ 2FA ແລ້ວກົດເປີດໃຊ້ງານໄດ້ເລີຍ. ພຽງສ່ຳນີ້ເນາະ ກໍຖືວ່າສຳເລັດໃນຂັ້ນຕອນການສ້າງບັນຊີ. ເຮົາກໍສາມາດເລີ່ມຖອນໄດ້ປົກກະຕິ.